ຄົນຮູ້ບໍ່ວ່າຕົ້ນໄຜ່ມັນຈະບໍ່ໃຫຍ່ຂຶ້ນເລີຍໃນຊ່ວງປີແລກ ເພາະມັນເສຍເວລາສ້າງຮາກທີ່ແຂງແຮງໃນພື້ນດິນ. ແຕ່ປີທີສອງມັນຈະພຸ່ງຂຶ້ນ 20 ຫາ 30 ແມັດພາຍໃນ 2 ຫາ 3 ອາທິດ. ນິໄສກໍຄືກັນ. ແຕ່ກ່ອນຂ້ອຍຕັ້ງເປົ້າໝາຍ ເຮັດອີ່ຫຍັງກໍບໍ່ເຄີຍເຮັດຈົນສຸດ, ເຮັດໄປໜ້ອຍໜຶ່ງ ເພາະຢາກເຊົາ, ເພາະຂາດ passion. ແຕ່ປຶ້ມຫົວນີ້ບອກຂ້ອຍວ່າ passion ບໍ່ຈຳເປັນ. ສາມວິທີທີ່ທຸກຄົນສາມາດເອົາໄປເຮັດຕາມໄດ້ເລີຍ. ໜຶ່ງ, ກົດ 2 ນາທີ. ຖ້າເຮົາຢາກແລ່ນ, ຢ່າຟ້າວຄິດວ່າຈະແລ່ນ 5 ກິໂລ, ແຕ່ໃຫ້ເລີ່ມຈາກໃສ່ເກີບ ແລ້ວແລ່ນ 2 ນາທີກ່ອນ. ຖ້າການເລີ່ມຕົ້ນມັນງ່າຍ, ຄວາມຍາກຈະຫາຍໄປທັນທີ 80%. ສອງ, ເອົານິໄສໃໝ່ທັບນິໄສເກົ່າ. ຍົກຕົວຢ່າງ, ຫຼັງຈາກເຮັດນິໄສເກົ່າແລ້ວ, ໃຫ້ເຮົາເຮັດນິໄສທີ່ເຮົາຢາກສ້າງທັນທີ. ເຊັ່ນ, ຫຼັງຈາກແລ່ນແລ້ວ 2 ນາທີ, ໃຫ້ມາອ່ານໜັງສື 2 ນາທີ. ສາມ, ຫຼັງຈາກເຮັດແລ້ວ, ໃຫ້ເຮັດສິ່ງທີ່ເຮົາມັກ ເຊັ່ນ, ຍົກຕົວຢ່າງ, ຍ້ອງຕົນເອງ, ຫຼິ້ນເກມ ຫຼື ກິນອາຫານທີ່ມັກ. ທັງສາມວິທີມັນເບິ່ງຄືງ່າຍ, ແຕ່ສິ່ງທີ່ຍາກຄືການເຮັດຕິດຕໍ່ກັນ 60 ມື້. ນິໄສຄືການຖູແຂ້ວ, ຖ້າເຮົາບໍ່ຖູທຸກມື້, ແຂ້ວເຮົາຈະເປັນແຂ້ວແມງ, ທ້າຍເຮົາກໍຈະບໍ່ມີແຂ້ວ. ພະລັງຂອງນິໄສກໍຄືກັນ, ມັນຄືເສັ້ນດ້າຍທີ່ແນມບໍ່ເຫັນ, ເບົາຈົນບໍ່ຮູ້ສຶກ, ຈົນກວ່າມັນຈະໜັກເກີນຈະຕັດອອກໄດ້. ໃຜເຄີຍອ່ານປຶ້ມຫົວນີ້? ຄອມເມັນມາບອກກັນແດ່.